ຮັກບ່າວສາວຕ່າງບ້ານ ປານຝາກໄຂ່ໄວ້ນຳກາ, ບໍ່ຄືໜ້າຮຽງກັນ ຊິໄດ້ຊ່ວຍທຸກເຊົ້າແລງ. ເຮົາມາຟັງຄວາມໝາຍໄປນຳກັນເນາະ. ສຳລັບຄຳໂຕນີ້ກໍຈະເປັນຄຳສຸພາສິດຄືກັນ, ເຊິ່ງວ່າເປັນຄຳສຸພາສິດໜຶ່ງທີ່ວ່າມັກຈະອອກກວດກາ ຫຼືວ່າອອກສອບເສັງ. ດັ່ງນັ້ນເຮົາຈຶ່ງຈະໄປວິເຄາະໄປນຳກັນເນາະ. ຮັກບ່າວສາວຕ່າງບ້ານ ໝາຍຄວາມວ່າຜູ້ຍິງ ຫຼືວ່າຜູ້ຊາຍ ຫຼືວ່າຜູ້ບ່າວ ຫຼືວ່າຜູ້ສາວຜູ້ໜຶ່ງເນາະ ທີ່ວ່າແບບມີຄວາມຮັກກັບຜູ້ບ່າວ ຫຼືວ່າຜູ້ສາວທີ່ວ່າຢູ່ຕ່າງບ້ານ. ຢູ່ຕ່າງບ້ານໃນໜ້າທີ່ນີ້ອາດຈະຢູ່ຄົນລະບ້ານ, ບາງທີກໍອາດຈະຕ່າງເມືອງ ຫຼືວ່າຕ່າງແຂວງເນາະ, ໜັກໄປກວ່ານັ້ນກໍອາດຈະເປັນຕ່າງປະເທດກໍໄດ້ເນາະ, ແຕ່ວ່າສ່ວນຫຼາຍມັນຈະຕ່າງແຂວງເນາະ. ບັດນີ້ ຮັກບ່າວສາວຕ່າງບ້ານ ປານຝາກໄຂ່ໄວ້ນຳກາ ໝາຍຄວາມວ່າເວລາທີ່ເຮົາຮັກກັບຄົນທີ່ວ່າຢູ່ໄກ ຢູ່ຕ່າງບ້ານ ຕ່າງເມືອງ ຕ່າງແຂວງເນາະ, ຄືແບບເຮົາຢູ່ຫ່າງໄກກັນຫັ້ນນະທຸກຄົນ, ຢູ່ຄົນລະເຮືອນ ຄົນລະບ້ານ ຄົນລະທ້ອງຖິ່ນ ຄົນລະສະຖານທີ່ ຢູ່ໃກ້ກັນ, ມັນເຮັດໃຫ້ແບບຈະບໍ່ຄ່ອຍເຊື່ອໃຈກັນປານໃດ ເພາະວ່າຢູ່ໄກກັນເດເນາະ, ບໍ່ໄດ້ເຫັນຄວາມເຄື່ອນໄຫວ, ບໍ່ໄດ້ຮູ້ວ່າເຂົາກຳລັງເຮັດຫຍັງຢູ່, ຢູ່ກັບໃຜ. ນອກຈາກນັ້ນເນາະ ເວລາທີ່ອີກຝ່າຍໜຶ່ງມີບັນຫາ ແມ່ນຈະຊ່ວຍເຫຼືອກັນຍາກ. ຊ່ວຍເຫຼືອກັນຍາກຍ້ອນຫຍັງ? ກໍຢູ່ໄກເດ້, ບາງທີແບບ ມື້ນີ້ຂ້ອຍມີວຽກດ່ວນ ອັນນີ້ອັນນັ້ນໄປຫັ້ນນະ, ບາງທີເຂົາຢູ່ໄກ ກວ່າເຂົາຊິມາຮອດ ອາດຈະໃຊ້ເວລາເປັນມື້ກໍມີໄດ້. ໂດຍສະເພາະແມ່ນຄົນທີ່ຢູ່ຕ່າງແຂວງ, ຕົວຢ່າງວ່າ ຜູ້ໜຶ່ງຢູ່ເໜືອ ຜູ້ໜຶ່ງຢູ່ໃຕ້ຊີ້ນະ, ບັງເອີນມີບັນຫາດ່ວນຫັ້ນນະ, ກໍເຮັດໃຫ້ຜູ້ໜຶ່ງໄປຫາຜູ້ໜຶ່ງຍາກ. ອາດຈະໄປຫາໄດ້ເນາະ, ແຕ່ວ່າມັນຕ້ອງໃຊ້ເວລາ, ໃຊ້ເວລາດົນກວ່າຊິມາຮອດຫັ້ນນະ. ມັນເຮັດໃຫ້ແບບຊ່ວຍເຫຼືອກັນຍາກ. ແລ້ວອີກອັນໜຶ່ງກໍຄືແບບ ຮັກກັບຄົນຢູ່ໄກ, ເຮົາບໍ່ຮູ້ສັນດານທີ່ແທ້ຈິງຂອງເຂົາເລີຍ. ສັນດານທີ່ແທ້ຈິງກໍຄືນິໄສປະຈຳໂຕຂອງເຂົາຫັ້ນແຫຼະ, ວ່ານິໄສແບບຂໍ້ເສຍຂອງເຂົາຫັ້ນນະ ມັນມີຫຍັງແດ່ ຫຼືວ່ານິໄສທີ່ແທ້ຈິງຂອງເຂົາມັນເປັນອັນໃດ, ເຮົາບໍ່ສາມາດຮູ້ໄດ້. ແລ້ວອີກອັນໜຶ່ງກໍຄືແບບພື້ນຖານຄອບຄົວຂອງເຂົາເດ ເປັນແນວໃດ? ພໍ່ແມ່ຂອງເຂົາເປັນຄົນແບບໃດ? ເຂົາມັກຄົນແບບໃດ? ເຂົາມັກຜູ້ຍິງ ຫຼືວ່າມັກຜູ້ຊາຍແບບໃດ? ຄືເຮົາລົມກັບຄົນທີ່ວ່າຢູ່ໄກຕ່າງເມືອງ ຕ່າງບ້ານ ຕ່າງແຂວງໄປຫັ້ນນະ, ບາງທີສອງຄົນຫັ້ນຮັກກັນດີເດ້ ຜູ້ບ່າວຜູ້ສາວຫັ້ນເນາະ, ແຕ່ບັງເອີນຜູ້ບ່າວ ຫຼືວ່າຜູ້ສາວຫັ້ນພາແຟນຫັ້ນໄປຫາພໍ່ແມ່ໂຕເອງຫັ້ນນະ, ບາງທີພັດບໍ່ມັກຊ້ຳ. ອາດຈະບໍ່ມັກວິທີການດຳລົງຊີວິດ, ສ່ວນຫຼາຍຈະເປັນວິທີການດຳລົງຊີວິດຫັ້ນແຫຼະທີ່ວ່າມັນສຳຄັນເນາະ. ອາດຈະບໍ່ມັກເລີຍ ແລ້ວກໍອາດຈະແບບເຮັດໃຫ້ສອງຄົນຫັ້ນເລີກກັນ ແລ້ວກໍໄດ້ຮັບຄວາມຜິດຫວັງເນາະ. ອັນນີ້ກໍຄືແບບທີ່ວ່າປານຝາກໄຂ່ໄວ້ນຳກາ. ແລະ ອີກອັນໜຶ່ງກໍຄືຢູ່ໃກ້ກັນຫັ້ນນະ, ແບບບາງທີຫັ້ນນະ ເຮົາຢູ່ໄກ ເຮົາບໍ່ສາມາດຮູ້ໄດ້ເຫັນໄດ້ວ່າເຂົາຢູ່ກັບໃຜເຮັດຫຍັງ ຄືວ່າແຕ່ຕັ້ງແຕ່ຕົ້ນນະເນາະ. ແລ້ວບາງທີກໍມີຄົນທີ່ວ່າຢູ່ໄກເຂົາຫັ້ນນະ, ຢູ່ໃກ້ໆກັນກັບເຂົາຫັ້ນນະ, ທີ່ຢູ່ໃກ້ເຂົາ, ບາງທີເຮົາຝາກຝັງໃຫ້ເຂົາເບິ່ງຫັ້ນນະ, ບາງທີເຂົາກໍອາດຈະບໍ່ໄດ້ເບິ່ງໄປ ແລ້ວເຮົາກໍບໍ່ສາມາດໄວ້ໃຈຄົນທີສາມຫັ້ນໄດ້ຊ້ຳ. ມັນເປັນແບບນີ້ຫັ້ນນະເນາະ, ແຕ່ວ່າມັນກໍຈະມີບາງຄົນໄປ. ແລ້ວບັດນີ້ອັນທີ່ວ່າບໍ່ຄືໜ້າຮຽງກັນ ຊິໄດ້ຊ່ວຍທຸກເຊົ້າແລງເນາະ. ຄຳວ່າໜ້າຮຽງກັນໃນໜ້າທີ່ນີ້ບໍ່ໄດ້ໝາຍເຖິງນາທີ່ຢູ່ໃນນາທີ່ເຮົາປູກເຂົ້າ, ແຕ່ວ່າໝາຍເຖິງວ່າເປັນຄົນທີ່ວ່າຢູ່ບ້ານດຽວກັນ ຫຼືວ່າຢູ່ໃກ້ໆກັນຫັ້ນນະ. ຄົນເຮົາ ຄັນວ່າເຮົາຢູ່ໃກ້ໆກັນໄປຫັ້ນນະ ມັນຈະເຮັດໃຫ້ເຮົາເຫັນທຸກສິ່ງທຸກຢ່າງເນາະ. ອາດຈະບໍ່ທຸກຢ່າງ ແຕ່ວ່າກໍເຫັນຫຼາຍ, ຫຼາຍກວ່າຄົນທີ່ຢູ່ໄກຫັ້ນນະ. ສຳລັບຄົນທີ່ຢູ່ໃກ້ເນາະ ເຫັນວ່າພໍ່ແມ່ຄອບຄົວຂອງເຂົາເປັນຄົນແນວໃດ, ເຂົາມັກແບບໃດ, ພື້ນຖານຄອບຄົວເຂົາເປັນແບບໃດ, ຫຼືວ່າພຶດຕິກຳອະດີດທີ່ຜ່ານມາຂອງເຂົາຫັ້ນນະ ເປັນແນວໃດ, ແມ່ນເຮົາຈະຮູ້ ເຮົາຈະເຫັນໝົດເລີຍເນາະ. ແລ້ວອີກຢ່າງເນາະ ຄົນຢູ່ໃກ້ກັນນີ້ນະ ເວລາທີ່ມີບັນຫາຫຍັງຫັ້ນນະ ມັນກໍຊ່ວຍເຫຼືອກັນທັນ, ຊ່ວຍເຫຼືອກັນທັນເວລາຫັ້ນນະ. ຄືແບບຢາກໃຫ້ມາຊ່ວຍກັນ, ຊ່ວຍກັນຍາມໃດກໍໄດ້ ແລ້ວກໍໃສ່ໃຈກັນດີພ້ອມ, ເພາະວ່າຢູ່ໃກ້ກັນເດ້, ເວລາໄປຫາກັນມັນກໍບໍ່ໄດ້ໃຊ້ງົບປະມານອີ່ຫຍັງຫຼາຍຢ່າງຕ່າງໆໄປ. ແຕ່ວ່າຄຳສຸພາສິດນີ້ເນາະ ມັນກໍບໍ່ໄດ້ມີແຕ່ສ່ວນຖືກແຕ່ຝ່າຍດຽວ, ມັນກໍມີສ່ວນຜິດຄືກັນເນາະ. ຄືເຮົາຄິດວ່າຄົນເຮົາຖ້າວ່າຊິຮັກກັນ ບໍ່ວ່າຊິຢູ່ໃກ້ ຫຼືວ່າຢູ່ໄກ ມັນບໍ່ສຳຄັນ. ມັນສຳຄັນຢູ່ທີ່ຄວາມເຂົ້າໃຈກັນຂອງຄົນທັງສອງຄົນວ່າ ຈະມີຄວາມຮັກ ແລະ ເຂົ້າໃຈກັນຫຼາຍສ່ຳໃດເນາະ. ຄືຮັກກັບຄົນຢູ່ໃກ້ມັນກໍດີ, ແຕ່ວ່າບາງຄົນກໍຄິດວ່າ ບໍ່ມັກກັບຄົນທີ່ຢູ່ໃກ້ໆກັນຫັ້ນນະ, ແບບຮູ້ຈັກກັນມາແຕ່ນ້ອຍ, ເຫັນກັນມາແຕ່ດົນຫັ້ນນະ. ແລ້ວກໍຄັນວ່າເອົາກັບຄົນຢູ່ບ້ານດຽວກັນເລີຍ ມັນກໍຈະແບບເຮັດໃຫ້ແບບທຸກຢ່າງມັນຄືເກົ່າ, ມັນບໍ່ມີຫຍັງປ່ຽນແປງເລີຍຫັ້ນນະ. ເພາະວ່າຈັ່ງໃດເຮົາກໍຮູ້ສັນດານກັນມາແລ້ວຫັ້ນນະ. ແລ້ວຮັກກັບຄົນຢູ່ໃກ້ ບາງທີເວລາຜິດກັນ ເວລາເລີກກັນມາຊີ້ນະ ມັນເບິ່ງໜ້າກັນບໍ່ຕິດ ແລ້ວມັນອຶດອັດໃດ໋, ຢູ່ບ້ານດຽວກັນ ຢູ່ອັນຖິ່ນດຽວກັນຫັ້ນນະ. ແລ້ວຍິ່ງຖ້າແບບເວລາຮ່ວມກັນຄົບກັນ ພໍ່ແມ່ພີ່ນ້ອງກໍຮັບຮູ້ ແລ້ວຄົນບ້ານດຽວກັນ ມັນເວລາເລີກກັນ ມັນເບິ່ງກັນບໍ່ຄ່ອຍຕິດ ອີ່ຫຍັງແບບນີ້ຫັ້ນນະ. ກັບຄົນຢູ່ໄກກໍຄືວ່າຫັ້ນແຫຼະ, ສົມມຸດວ່າຄັນມັນໄປນຳກັນບໍ່ໄດ້ແທ້ ເລີກກັນໄປກໍທຳໃຈໄດ້ໄວ ເພາະວ່າມັນຢູ່ໄກກັນ ແຕ່ຈັ່ງໃດມັນກໍບໍ່ໄດ້ເຫັນໜ້າກັນແລ້ວ. ບໍ່ຄືຄົນທີ່ຢູ່ໃກ້ເນາະ, ເລີກກັນກໍຍັງເຫັນໜ້າກັນທຸກມື້, ຍັງເຫັນພໍ່ແມ່ເຂົາເວົ້າກັນ, ບາງທີບັດຜິດຖຽງກັນ, ບາງທີກໍລືມບໍ່ໄດ້ ແລ້ວກໍຜິດກັນ, ກໍມີຫຼາຍຢ່າງເນາະ. ສະນັ້ນຢາກຈະບອກວ່າ ຄົນເຮົາບໍ່ວ່າຊິຮັກກັບໃຜ, ຊິຢູ່ໃກ້ຫຼືວ່າໄກ ບໍ່ສຳຄັນ, ມັນສຳຄັນຢູ່ທີ່ວ່າສອງຄົນນັ້ນມີຄວາມຮັກ ແລະ ມີຄວາມເຂົ້າໃຈກັນຫຼາຍສ່ຳໃດ.